າຍດີພໍ່ແມ່ພີ່ນ້ອງ ມາພົບພໍ້ອີກແລ້ວກັບບ່າວແດງເນາະ ກໍມາຢ້ຽມກັບຢາມອີກແລ້ວ ໄຮ່ທົ່ງນາ ແຕ່ວ່າຈາມື້ນີ້ນີ້ນະ ຄືໜູຢູ່ໂຕໜຶ່ງເນາະ ແຕ່ກະມັນກະຍືນເນາະ ມັນຖືກແຫ້ວບ່ວງເນາະ ກັບກໍບໍ່ໄດ້ຖືກເນາະ. ຕອນນີ້ບ່າວເພັດກຳລັງຍ່າງມາແຕ່ເຮືອນເນາະ ແລ້ວກະຍ່າງໄປເບິ່ງຢູ່ທົ່ງນານີ້ແຫຼະ. ດຽວຊິພາທ່ານຜູ້ຊົມໄປເບິ່ງເດີພີ່ນ້ອງເດີ. ຢ່າລືມຝາກກົດໄລກົດແຊບ່າວເພັດແດ່ ຢ່າລືມ ຢ່າຂີ້ຄ້ານບ່າວເພັດແດ່ເດີ. ສຽງບ່າວເພັດກະບໍ່ມ່ວນ ແລ້ວກະຢ່າ ແຕ່ຂໍແຕ່ຟັງນຳກັນເດີພີ່ນ້ອງເອີຍ. ນີ້ຢູ່ທົ່ງນາຄືເກົ່າຫັ້ນແຫຼະພີ່ນ້ອງເອີຍ ຕາມເຊັ່ນເກົ່າເຊັ່ນເຄີຍ ແລະ ຕາມເໝືອນເດີມເນາະ. ຢູ່ທົ່ງນາຕອນເຊົ້າມື້ນີ້ນີ້ໝອກລົງແດ່ເນາະ ມື້ນີ້ນີ້ເນາະ ໝອກກໍຢາກລົງແດ່ ແຕ່ວ່າມັນກະ ເຂົ້າກະເລີ່ມຂຽວດີແລ້ວພີ່ນ້ອງ ເຂົ້າກຳລັງຊິມານ ແຕ່ໜູມັນກັດເຂົ້າເບິດເນາະພີ່ນ້ອງເອີຍ. ໜູນີ້ເຫັນບໍ່ນີ້ ມາແລ້ວ ຮອດນີ້ຖືກແລ້ວໜູນີ້ໂຕໜຶ່ງ ໜູໂຕບັກໃຫຍ່ ເອີ້ນໜູພຸກນີ້ ເຫັນບໍ່? ໂຕນີ້ໄດ້ເປັນຜູ້ກັດເຂົ້າ ເຫັນເຂົ້າຈົນເບິດເລີຍເນາະພີ່ນ້ອງເອີຍ ມັນກັດນີ້. ເຫັນບໍ່ ບ່າວເພັດກໍຢຽບຫົວມັນເລີຍ ຄັນຊິຈັບມັນກໍມືຢ້ານມັນກັດເນາະ ແລ້ວກໍເລີຍຢຽບຫົວໃສ່ຊ້ຳເນາະພີ່ນ້ອງ. ຖ້າມັນບໍ່ເຮັດໃຫ້ເຂົ້າໃຫ້ນາຂອງບ່າວເພັດ ບ່າວເພັດກໍບໍ່ໄດ້ຂາຍ ບໍ່ໄດ້ກິນເນາະພີ່ນ້ອງເອີຍ. ເພາະວ່າຄວາມຈິງອັນໂຕນີ້ນະເປັນອາຫານສະເພາະຊາວນາຢູ່ແລ້ວ ອາຫານຫຼັກໆຂອງຊາວນາ ໜູ ປູ ປາ ກຸ້ງ ຫອຍ ແມ່ນເໝິດນັ້ນພີ່ນ້ອງເອີຍ. ນີ້ບ່າວເພັດມາໄດ້ມາໂຕນີ້ເນາະ ສົມໃຈສຸດລະບໍ່ ນີ້ເນາະ. ບ່າວເພັດກໍບີບເຂົ້າມາແລ້ວ ແລ້ວກໍບ່າວເພັດກໍເລີຍວ່າເຮັດອັນນັ້ນ ຂ້າມັນເລີຍເນາະພີ່ນ້ອງເອີຍ. ແລ້ວບ່າວເພັດກໍເລີຍຂ້າມັນຊະນີ້. ຖາມມັນຊິຕາຍບໍ່ແມ່ນຂອງງ່າຍໆເດີພີ່ນ້ອງ ໜູບັກໃຫຍ່. ມາຮອດນີ້ ເຫັນບໍ່ພີ່ນ້ອງ ນ້ຳໝອກມັນລົງມາຄືຈັ່ງຊີ້ແຫຼະ. ມີແຕ່ວ່າຮັງແມງມຸມນັ້ນກໍງາມດີ ສວຍດີ ຍາມເຊົ້າ ຄືເອີ້ນວ່າພີ່ນ້ອງເອີຍ. ຕົກຍາມເຊົ້າກໍແບບນີ້ແຫຼະພີ່ນ້ອງ. ລົມພັດເຢັນໆ ຢູ່ກັບທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍ. ມັນກະກວ້າງດີ ແລ້ວກະມັນໝອກຄ້າງໃສ່ອັນຮັງແມງມຸມແດ່ ແລ້ວກະຢູ່ຍອດໃບເຂົ້າແດ່ ແລ້ວກະເຢັນດີເດີພີ່ນ້ອງ ງາມດີ ເຫັນບໍ່? ຢ່າລືມຝາກກົດໄລ ກົດແຊ ກົດຕິດຕາມບ່າວເພັດແດ່ເດີພີ່ນ້ອງເອີຍ. ຄລິບນີ້ຈົບພຽງເທົ່ານີ້ ບ່າວເພັດຂໍລາໄປກ່ອນ ບາຍບາຍ.